ດດີຈ້າພີ່ນ້ອງ, ມື້ນີ້ສາວໝີເຂົ້າມາໃນເມືອງເນາະ ກະມາຮອດຮ້ານຂາຍວັດສະດຸກໍ່ສ້າງໃນເມືອງເຊໂນແລ້ວ. ມື້ນີ້ຫາພີ່ນ້ອງ ສາວໝີຊິມາເບິ່ງອຸປະກອນເອົາໄປໃຫ້ຊ່າງເນາະ ເປັນກ່ຽວກັບສາຍໄຟນະພີ່ນ້ອງ ເປັນທໍ່ລອຍສາຍໄຟ ແລ້ວກະເປັນຄິ້ວບັນໄດເນາະ. ສາວໝີກະຊິເຂົ້າໄປເບິ່ງເລີຍ. ມາຮ້ານໃຫຍ່ຂອງເຊໂນເລີຍ. ມາຮ້ານໃຫຍ່ທີ່ສຸດຂອງເຊໂນເລີຍ. ຮ້ານນີ້ເພິ່ນເປີດໃໝ່ ເປັນອຸປະກອນໃຊ້ໄຟຟ້າ ເຄື່ອງໃຊ້ ອຸປະກອນຢູ່ທາງພຸ້ນ ຫ້າງກະເບື້ອງ ກະເບື້ອງທາງຝັ່ງລາວເຮົາ 40 ຄູນ 40 ອັນ ແມ່ນບໍ່ ນຳເຂົ້າມາຈາກໄທ ພີ່ນ້ອງເບິ່ງ. ຮ້ານນີ້ເຂົ້າມາແຕ່ໄທໄດ໋ ໃນລາຄາ ລາຄາເພິ່ນກະຊິເປັນເງິນກີບພີ່ນ້ອງ. ອັນນີ້ຄື 16 ຄູນ 16 ເອີ 16 ຄູນ 16 ບໍ່ແມ່ນ ໜ້ານ້ອຍ ຄິດວ່າ 40 ທາງພຸ້ນອັນນັ້ນນະ ຢູ່ທາງໃນບໍ່? ອ້າ ງາມແທ້ ອຸປະກອນວັດສະດຸກໍ່ສ້າງເພິ່ນໜ້າຊິຄົບເບິດທຸກຢ່າງ. ວ້າ ງາມຂະໜາດດອກໄຟ ນຳເຂົ້າຈາກໄທ ຮ້ານນີ້ ໂອ້ຍ ລົມແຮງ. ໂອ້ ຢູ່ທາງນີ້ເລີຍ. ປ້າ ມີຫຼາຍແບບຂະໜາດເລີຍເນາະ ຫຼາຍແບບຂະໜາດເລີຍ. ຄິ້ວກະເບື້ອງ ຄິ້ວກະເບື້ອງອາລູມິນຽມ ແບບຫຼຽມ ແບບໂຄ້ງ ມີຫຼາຍແບບມາກເນາະ. ມີກຳລັງເບິ່ງແບບບໍ່? ລາຍນີ້ບໍ? ເອີຍ ມີວ່າຊິເອົາໂຕນີ້ເລີຍພີ່ນ້ອງ. ເພິ່ນວ່າບໍ່ຈຳເປັນຕ້ອງເອົາຄືສີກະເບື້ອງ ເອົາສີທີ່ເປັນຕັດກັນກໍໄດ້. ແພງພີ່ນ້ອງເອີຍ. ເທົ່າໃດ? 2 ແມັດ. 342,000 500 ກວ່າ ກວ່າໜ້ອຍໆ. 500 ປາຍ 500 ປາຍ. ຫຼັງຄາເຊຣາມິກ SCG ກະເບື້ອງກໍມີ ແຕ່ລາຍງາມໆເນາະ. ເອີຍ ມີອັນນີ້ບໍ່ຄ້າຍບ່ອນປູອັນໃນເຮືອນຄົວບໍ່? ນະ ແບບນີ້ກໍໄດ້ເນາະ ແຊມກັນແຜ່ນໃຫຍ່. ອັນນີ້ 60 ຄູນ 60 ງາມຂະໜາດເລີຍ. ຖ້າສາວສຸກມັກນີ້ແບບນີ້ມັກເລີຍພີ່ນ້ອງ. ອັນນີ້ຄືລາຄາແກັດໜຶ່ງບໍ່? 263,000 ເປັນເງິນບາດເທົ່າໃດເນາະ? 350 ຫຼືວ່າ 400. ງາມຂະໜາດ. ປ້າ ເອີຍ ມີເຮົາມັກເລີຍຫາສີນີ້ ລຽບຫຼູເນາະ. ອັນນີ້ຄືລາຄາເບິດເຊັດນີ້ເລີຍບໍ່? ໂອ້ ເປັນລັອກໄປນີ້ ສອງລັອກ ແລ້ວກະອັນນີ້ກະຄົນລະລັອກ. ມັກເດ້ເນາະ ງາມໆ. ຄົວໃນຝັນເລີຍ ແຕ່ເຮົາມັກສີນີ້ເດ້ ມັນ ອັນນີ້ຂຽວໜຽວຊ້ຳເນາະ. ມີຢູ່ບໍ່? ຍັງບໍ່ທັນມີບໍ່? ເປັນລັອກ ເພິ່ນຂາຍເປັນລັອກ ລອງເບິ່ງລາຄາເບິ່ງ. 3 ລ້ານ ສອງລັອກນັ້ນໄດ໋ ແຕ່ອັນນີ້ຕ່າງຫາກອີກເດ້ ລາຄາ ລາຄານີ້ຄືສອງ ແລ້ວມາເອົາຕົວນີ້. ໂອ້ ລາຄາຕົວນີ້ຈະເປັນ ໂອ້ ຂຽວໜຽວຊ້ຳ ສວຍແຮງ. ງາມໆ ຖ້າມີເງິນຈະມາເບິ່ງເອົາໄປໃສ່ຄົວອັນນັ້ນ ຄົວເຕົາຖ່ານບໍ່? ງາມຂະໜາດເລີຍ ເລາະບໍ່ທົ່ວດອກ ວ່າມີກວ້າງແຮງ. ສາວສຸກກໍຍັງບໍ່ທັນເຄີຍມາເລາະຈັກເທື່ອ. ຢູ່ທາງໃນບໍ່? ຫຼືວ່າຢູ່ທາງນອກ? ມາພໍ້ໄຟຫົວເສົາ ພໍດີເອີຍ ມີເຮັດຫົວເສົາ. ບໍ່ແມ່ນແບບພຸ້ນບໍ່ ຫົວເສົາ? ບໍ່? ຕິດໜ້າເສົາ. ຢາກໄດ້ເດ້ເນາະ ມາໄວ້ໃສ່ເຄື່ອງ 448,000 558,000 ເນາະ. ໄປໄດ້ຢູ່ບໍ່? ດຽວຫ້ອງແລ້ວກ່ອນ ຈຶ່ງມາເບິ່ງອີກ. ສີສັນ. ພີ່ນ້ອງ ພາເອື້ອຍໝີມາເລາະເບິ່ງຂອງໃຊ້. ຫາກະເຄີຍມາເດ້ພີ່ນ້ອງ ເລາະຍັງບໍ່ໄດ້ທົ່ວດອກ ມັນຫຼາຍ. ເຮົາຊິມາເລາະຊື້ຂອງທີ່ເຮົາຈະຊື້ແລ້ວກ່ອນເນາະ. ແມ່ນ ຄັກອີ່ຫຼີ ມີຄົບທຸກຢ່າງເລີຍ. ສາຍໄຟກໍຄົບຊຸດເລີຍພີ່ນ້ອງ. ຕູ້ໄຟເຊບຕິຄັດເຮົາກໍໄດ້ແລ້ວພີ່ນ້ອງ ມີແລ້ວ ສາມີຊື້ມາແຕ່ຝັ່ງໄທ. ມີຫຼາຍລຸ້ນເລີຍພີ່ນ້ອງ. ໂອ້ ລາຄາລ້ານປາຍ. ເພິ່ນໃສ່ລາຄາເປັນເງິນກີບຈ້ະ. ຂອງແຕ່ງບ້ານ ໂຄມໄຟຫັ້ນນະພີ່ນ້ອງ ເບິ່ງ ຄັກຂະໜາດ. ຫານ້ອງສຸກຢາກໄດ້ໂຕະແວ່ນ. ແຕ່ງໜ້າເນາະ. ຕູ້ເສື້ອຜ້າກໍມີພີ່ນ້ອງ. ລ້າງຈານ. ຕູ້ເຄົາເຕີ. ເນາະ ເຂົາເຈົ້າເຮັດຂາຍແຍກ. ລ້ານສອງ. ສົມມຸດວ່າເຮົາຊື້ແບບເອົາແບບເປັນເຊັດ ມັນຈະຫຼຸດລາຄາພິເສດ. ຊື້ໄປແລ້ວເຮັດໄດ້ແບບໃຊ້ໄດ້ເລີຍ. ນ້ອງສຸກມັກສີນີ້ ສາວໝີມັກສີນີ້ພີ່ນ້ອງ ມັກສີຂຽວ. 7,300,000 ໝື່ນປາຍ. ລາຍຫີນອ່ອນ ຫີນອ່ອນ ທີ່ເອົາໄວ້ໃສ່ໜ້າເຄົາເຕີຫັ້ນເນາະພີ່ນ້ອງ. ຢາແນວຫັ້ນ ຊື້ມາແຕ່ໄທແລ້ວ ເຮົາບໍ່ຮູ້ວ່າພໍບໍ່ພໍ. ເປັນຂອງໄທຈ້ະພີ່ນ້ອງ ນຳເຂົ້າຈາກໄທ. ໄດ້ຄິ້ວກະເບື້ອງຫ້າອັນເນາະ. ເອື້ອຍມີເພິ່ນເລືອກເອົາເປັນສີຂາວ ມັນລາຄາບໍ່ແພງແຮງເພິ່ນວ່າ. ສ່ວນໂຕສີນ້ຳຕານທີ່ເຮົາເບິ່ງຕອນທຳອິດນະ ຄືລາຄາອັນລະ 500 ກວ່າບາດພີ່ນ້ອງ, ສ່ວນໂຕນີ້ນະ 200 ກວ່າເນາະ. ຖ້າເບິ່ງບາດນີ້ເພິ່ນໄລ່ເງິນລົງມາເນາະ ຈະເບິດເທົ່າໃດ. ທໍ່ ແລ້ວກະຄິ້ວກະເບື້ອງ ແລ້ວກະກ່ອງໄຟ ແລ້ວກະສາຍອ່ອນ. ວ່າເທົ່າໃດ? 851,000. 851. ຈ່າຍໄປ 1 ລ້ານ ເພິ່ນທອນ ບໍ່ຮອດ 1,500 ບໍ? ປະມານເກືອບ 1,500 ບໍເນາະ ມື້ນີ້ ປະມານພັນກວ່າ. ອັນນີ້ເຮົາຊິກັບບ້ານແລ້ວພີ່ນ້ອງ. ໄປ ໄປເຈີກັນຢູ່ບ້ານເລີຍພີ່ນ້ອງ ຕອນສາມີມອບຂອງໃຫ້ຊ່າງເນາະ. ມາຮອດບ້ານແລ້ວພີ່ນ້ອງ. ມັນ 2 ແມັດເລີຍ. ແມ່ນ 2 ແມັດ. 2 ແມັດເລີຍ ເອົາມາເຜື່ອຢູ່ບໍ່? ເຜື່ອແລ້ວ ເປັນສີ່ເສັ້ນ. ແລງ ພີ່ນ້ອງ ສາມີກະເອົາຂອງໃຫ້ທາງຊ່າງເພິ່ນລຽບຮ້ອຍແລ້ວເນາະ. ລໍໃຫ້ເພິ່ນເລີກງານຕອນແລງ ຈັ່ງຊິເຂົ້າມາພາພີ່ນ້ອງເລາະເບິ່ງອີກວ່າເພິ່ນເຮັດໄປຮອດໃສແລ້ວເນາະ. ມາກິນເຂົ້າທ່ຽງກ່ອນເນາະ. ແມ່ນ ໄປກິນເຂົ້າທ່ຽງກ່ອນພີ່ນ້ອງ. ມື້ນີ້ກໍເຂົ້າໃນເມືອງ ກັບມາກະສວຍ ບ່າຍແລ້ວ ຕອນນີ້ເນາະ ຫິວເຂົ້າແລ້ວ. ສຳລັບຄລິບນີ້ສາມີຂໍຕົວລາໄປກ່ອນເດີພີ່ນ້ອງ. ພົບກັນໃນຄລິບຕໍ່.